ສະບາຍດີທຸກຄົນ ມາແລ້ວ ມາແລ້ວ ອິນຄົນເກົ່າຄົນເດີມມາແລ້ວ. ມື້ນີ້ອິນກະຊິມາເຮັດຂອງກິນພີ່ນ້ອງ ອິນກະຊິມາປົ່ນໄຂ່ ມື້ບໍ່ມີຫຍັງຫຼາຍ ປົ່ນໄຂ່ ໄຂ່ອິນກະຊິເອົາເປັນສາມໜ່ວຍ ໝາກເຜັດອິນກະຈີ່ແລ້ວລຽບຮ້ອຍພີ່ນ້ອງ. ແລ້ວອິນກະລົງຕະຫຼາດກະເອົາຜັກ ຜັກກັບກະຊິມີຜັກຊີ ແລ້ວກະບັກແຕງ. ຫຼັງຈາກນັ້ນອິນກະຊິມາຕຳໝາກພິກພີ່ນ້ອງ ຕຳໝາກພິກ ອິນກະຊິໃສ່ເບິດເລີຍໝາກພິກນະພີ່ນ້ອງ ເອົາແບບເຜັດໆໜ້ອຍໜຶ່ງຫັ້ນນະ ໃຫ້ມັນມີລົດຊາດ. ອິນກະຊິໃສ່ບັກທຽມໜ້ອຍໜຶ່ງພີ່ນ້ອງ. ອັນນີ້ຄືອິນປິດກ້ອງ ແລ້ວລະອິນຖ່າຍໃໝ່ເດ້ ແລ້ວລະ ໂອ້ຍ ອິນບໍ່ຮູ້ວ່າອິນໄປຖ່າຍທາງຕັ້ງຫັ້ນນະ ປົກກະຕິອິນຊິຖ່າຍທາງນອນເນາະ. ຄລິບອິນກະຊິໄດ້ຕັດແບບນີ້ພີ່ນ້ອງ ຂໍໂທດຂໍອະໄພຫຼາຍເດີ ອົດເບິ່ງໃຫ້ອິນເດີ. ໂອ້ຍເນາະ ບັດນີ້ກະຕຳ ຫຼັງຈາກອິນຕຳໝາກເຜັດແລ້ວກະ ຕອນອິນຕຳອິນກະຊິໃສ່ເກືອແປ້ງນົວເດີພີ່ນ້ອງເດີ ເກືອແປ້ງນົວຕຳລະອຽດ ແລ້ວອິນກະຊິມາທຸບໄຂ່ ແກະໄຂ່ຫັ້ນນະ ແລ້ວກະບີບໆໃສ່ຄົກໃຫ້ມັນຕຳງ່າຍຂຶ້ນ. ອິນກະຊິແກະເບິດສາມໜ່ວຍແຫຼະພີ່ນ້ອງ ກະຊິບີບໆຄືເກົ່າຫັ້ນແຫຼະ. ຄລິບອິນກະຊິຕັດໄປຕັດມາຈັ່ງຊີ້ແຫຼະພີ່ນ້ອງເອີຍ. ຫຼັງຈາກນັ້ນອິນແກະໄຂ່ແລ້ວອິນກະຊິມາຫຍວກໆອີກ ໃຫ້ແບບວ່າໄຂ່ແຕກຈາກກັນແດ່ຫັ້ນນະ. ຫຼັງຈາກນັ້ນອິນກະຊິມາໃສ່ໃບຜັກ ອິນກະຊິໃສ່ເປັນໃບຜັກບົ່ວ ແລ້ວກະໃບຫອມປ້ອມ. ອິນກະຊິບິດໆໃສ່ ອິນກະບໍ່ໄດ້ໃຊ້ມີດໃຊ້ຫຍັງພີ່ນ້ອງ ອິນກະຊິໃຊ້ມືບິດໃສ່ເລີຍ. ຫຼັງຈາກນັ້ນອິນກະຊິມາຫຍວກໆໆ ເປັນຈັ່ງໃດພີ່ນ້ອງ? ບອກເລີຍວ່າເມນູງ່າຍໆ ແຕ່ວ່າມີປະໂຫຍດແຮງເດ້ພີ່ນ້ອງ ລອງໄປເຮັດກິນເບິ່ງເດີເມນູນີ້ເດີ ຮັບຮອງວ່າແຊບ ແຊບແນ່ນອນ. ເຂົ້າໜຽວໆເນາະ ເຂົ້າໜຽວຮ້ອນໆ. ຫຼັງຈາກນັ້ນກະຊິຊິມເບິ່ງພີ່ນ້ອງ ຊິມເບິ່ງ ໂອ້ຍ ຈາງໜ້ອຍໜຶ່ງ ເພາະວ່າອິນໃສ່ເກືອໄປແປັບໜຶ່ງ ອິນບໍ່ໄດ້ໃສ່ຫຼາຍເກືອ ຈາງ ອິນກະເລີຍໃສ່ນ້ຳປາແທນບາດນີ້. ຫຼັງຈາກນັ້ນກະຊິມາຫຍວກໆໆ ໃຫ້ທຸກສິ່ງທຸກຢ່າງມັນເຂົ້າກັນຫັ້ນນະ ໃຫ້ລົດຊາດກົມກ່ອມ ໃຫ້ມັນແຊບ. ແລ້ວກະຫຼັງຈາກມັນໂອເຄ ລົດຊາດໂອເຄຕາມທີ່ເຮົາຕ້ອງການແລ້ວ ອິນກະຊິພໍ ບາດນີ້ກະອິນຊິມາຕັກໃສ່ຈານ. ນີ້ພີ່ນ້ອງ ລົດຊາດ ລອງໄປເຮັດກິນເບິ່ງເດີພີ່ນ້ອງເດີ ເມນູນີ້ເດີ ແຊບໆ. ຕອນຍັງນ້ອຍ ໂອ້ຍ ພໍ່ແມ່ມັກເຮັດໃຫ້ກິນທີ່ສຸດພີ່ນ້ອງ ເມນູນີ້ ເພາະວ່າໄຂ່ແຕ່ເກົ່າມັນກະບໍ່ໄດ້ແພງເນາະພີ່ນ້ອງເນາະ ໜ່ວຍໜຶ່ງເທົ່າໃດ ໜ່ວຍລະພັນ ໜ່ວຍນັ້ນໜຶ່ງ. ດຽວນີ້ ໂອ້ ໄຂ່ກະຮູ້ສຶກວ່າລາຄາກະຄ່ອນຂ້າງແຮງຢູ່. ຫຼັງຈາກນັ້ນອິນກະຊິມາຊອຍໝາກແຕງພີ່ນ້ອງ ກະຊອຍຕາມຕອນ ກະຕາມໃຈເຮົາເລີຍພີ່ນ້ອງ ເຮົາມັກຕອນໃດ ຕອນນ້ອຍຕອນໃຫຍ່ ໂຄໂລໂຄເຄ ກະຕາມໃຈເຮົາເລີຍ. ເວົ້າໄປເວົ້າມາກະຄໍແຫ້ງພີ່ນ້ອງເອີຍ. ຫຼັງຈາກອິນຊອຍໄປນຳ ກະຊິມໄປນຳພີ່ນ້ອງ ໝາກແຕງກະກອບໆໄດ໋ ໝາກແຕງກະ. ນີ້ພີ່ນ້ອງ ຫຼັງຈາກນັ້ນຂອງກິນເຮົາກະຊິໄດ້ປະມານນີ້. ໂອ້ຍ ທອດໄຂ່ ປົ່ນໄຂ່ໃສ່ຜັກຫອມ. ນີ້ພີ່ນ້ອງ ເປັນຈັ່ງໃດ ເປັນຈັ່ງໃດ ເບິ່ງສີສັນ ສີສັນ. ຜູ້ໃດກິນກະຕິດໃຈເດີເມນູເດີ. ຄະແມ່ອິນກະມັກກິນ ມັກກິນໄດ໋ ແຕ່ເກົ່າແມ່ກະມັກປົ່ນໃຫ້ອິນກິນຈັ່ງຊີ້ແຫຼະ. ທ້າຍຄລິບກະຂອບໃຈຫຼາຍເດີ ມາຊົມຄລິບໃຫ້ອິນ ໂຊກດີປີໃໝ່.